ໂດຍ ໂດຍ 30 ພັນ. ໂດຍ 30 ພັນນີ້ເຮົາຊື້ກິນເອງບໍ່ ຫຼືເພິ່ນມີເຂົ້າໃຫ້? ບໍ່ໄດ້ ຊື້ກິນເອງ ເຮົາໄດ້ ເຂົ້າເຮົາເອງໄດ້. ເອົາແມ່ໃຫຍ່ 50 ພັນເດີ ກະເຈົ້າໄປຊື້ກິນນຳກັນນັ້ນແຫຼະ ກັບຜົວເຈົ້າຫັ້ນເນາະ. ກາບສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າ ພີ່ນ້ອງເອີຍເນາະ. ເປີດພາບມາກະເຫັນໄຮ່ອ້ອຍເນາະ ເພາະວ່າເຂົາເຈົ້າກຳລັງປູກອ້ອຍ ພີ່ນ້ອງເອີຍເນາະ. ອັນນີ້ກໍຊິເປັນໄຮ່ອ້ອຍຂອງໂຮງງານນ້ຳຕານນີ້ແຫຼະ ບໍລິສັດນ້ຳຕານເມັດລາວຈຳກັດເນາະ ແຂວງສະຫວັນນະເຂດເຮົາ ພີ່ນ້ອງເອີຍ. ແຕ່ວ່າບໍ່ແມ່ນໄຮ່ອ້ອຍເຮົາດອກເນາະ ກໍຄືມື້ນີ້ກໍຊິມານຳສະເໜີວິຖີຊີວິດສອງເຖົ້ານີ້ແຫຼະ ພີ່ນ້ອງເອີຍ ນີ້ເນາະ ນີ້ສອງເຖົ້າສູ້ຊີວິດວ່າຊັ້ນໆ ນີ້ເດ້ ນີ້ສອງຜົວເມຍເພິ່ນເນາະ ໃຊ້ຊີວິດຢູ່ນຳກັນສອງເຖົ້າ ບັ້ນປາຍຊີວິດເພິ່ນເນາະ. ໂຫນະ ຍ່າງກໍຊິລົ້ມແລ້ວແມ່ໃຫຍ່ນະ. ເຮົາເບິ່ງອັນ ເບິ່ງໄກໆ ຄືເພິ່ນໃສ່ເສື້ອແດງວ່າແມ່ນຍັງໜຸ່ມຍັງແໜ້ນ ມາເບິ່ງໃກ້ໆ ມັນບໍ່ແມ່ນແລ້ວໄດ໋ນີ້ ເຖົ້າແລ້ວ ມາເບິ່ງໃກ້ໆ ພີ່ນ້ອງເອີຍ. ໃກ້ໆ ຄືຜູ້ສາວເນາະ. ໂດຍ ເບິ່ງໃກ້ໆ ວ່າແມ່ນຜູ້ສາວໄດ໋ພໍ່ໃຫຍ່ເອີຍ ບັດມາໃກ້ໆ ເພາະວ່າເຖົ້າແລ້ວ ພີ່ນ້ອງເອີຍ. ເດ ເພິ່ນກໍມານັ່ງນຳກັນຢູ່ນີ້ແຫຼະ ພີ່ນ້ອງເອີຍ. ໂດຍ ສະບາຍດີພໍ່ໃຫຍ່ແມ່ໃຫຍ່. ສະບາຍດີ. ໂດຍ ສະບາຍດີເນາະ. ແມ່ໃຫຍ່ມີຊື່ວ່າແມ່ໃຫຍ່ຫຍັງເນາະ? ສອນ. ແມ່ໃຫຍ່ສອນກັບພໍ່ໃຫຍ່ ພໍ່ໃຫຍ່ສົມພອນ. ພໍ່ໃຫຍ່ສົມພອນ ພີ່ນ້ອງເອີຍເນາະ. ມື້ນີ້ເຮົາກໍມາຫາເພິ່ນອີກເທື່ອໜຶ່ງເນາະ ແຕ່ວ່າທາງພໍ່ໃຫຍ່ສົມພອນເຮົາເຄີຍເຂົ້າໄປຫາເພິ່ນແລ້ວເທື່ອໜຶ່ງ ຕອນນະເພິ່ນຢູ່ຖຽງນາເນາະ ແຕ່ວ່າຕອນນີ້ເພິ່ນມາເຮັດວຽກ ພີ່ນ້ອງເອີຍເນາະ. ມັນຢູ່ບໍ່ໄດ້ ຢູ່ບໍ່ໄດ້ ເພິ່ນວ່າເພິ່ນມາເຮັດວຽກນະ. ມາບາດນີ້ເພິ່ນບັດມາກັບອັນ ປາກກໍກິນຢູ່ຄູ່ມື້ ເພາະມັນຊິຢູ່ບໍ່ໄດ້. ໂດຍ ເພິ່ນບັດມາກັບອັນແມ່ໃຫຍ່ເນາະ ແມ່ໃຫຍ່ກັບເມຍເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ມາມື້ນີ້ບໍ່ໄດ້ເມຍແລ້ວບາດນີ້ ໄດ້ເມຍມາບາດ. ໂອ້ຍເນາະ ຕອນນະເພິ່ນບໍ່ມີເມຍເນາະ ກໍຄືນີ້ແຫຼະ ພີ່ນ້ອງເອີຍ ເພິ່ນກັບມາຫາກັນອີກແລ້ວເນາະ. ບັດມາຄືມາຮັບຈ້າງເນາະ ມາຮັບຈ້າງເຝົ້າສວນອ້ອຍບໍ່? ສວນອ້ອຍນີ້ແຫຼະ. ເປັນສວນອ້ອຍໂຮງງານເນາະ. ໂຮງງານ. ສວນອ້ອຍໂຮງງານ ພີ່ນ້ອງເອີຍ. ໂດຍ ບ້ານພັກ ໂດຍ ລະຢູ່ ໂດຍ ໂດຍ ກໍເມື່ອກີ້ນີ້ເຮົາໄປຕາມເພິ່ນຮອດບ້ານພັກພຸ້ນແຫຼະເນາະ. ເພິ່ນເອົາຕັດອ້ອຍຢູ່ພຸ້ນບໍ່? ຕັດອ້ອຍ. ໂດຍ ໂດຍ ບໍ່ ເພິ່ນແນະນຳມາວ່າ ຄືເຫັນເຈົ້າຖືສຽມຖືຫຍັງມາ ເຈົ້າວ່າຊິໄປຂຸດອີ່ຫຍັງ ເພິ່ນວ່າ ອີ່ຫຍັງຂຸດຫຍັງເກາະ ຄືວ່າຂາວໆ. ນີ້ ອ້ອຍນີ້ແຫຼະ. ຂຸດຍອດອ້ອຍຂາວ. ອໍ ຂຸດຍອດອ້ອຍ. ອ້ອຍໃບຂາວ. ຂຸດອ້ອຍໃບຂາວອອກ. ເອີ ອອກຖິ້ມ. ໂດຍ ເອົ້າ ຄັນບໍ່ຂຸດອອກນະ ມັນເປັນຫຍັງອ້ອຍໃບຂາວນະ? ມັນເປັນລາ ມັນເຊື້ອມັນຫຼາຍ ໄປແຜ່ໄປເຊື້ອໄປ. ໂດຍ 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 ໂດຍ. ຕາມເພິ່ນບອກແລ້ວກໍເຮັດໄປລູກເອີຍ. ໂດຍ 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 ກໍຄືເພິ່ນບອກມາແນວນີ້ເນາະ. ໂດຍ. ວ່າຕົວໃດອ້ອຍມັນໃບຂາວແລ້ວໃຫ້ຂຸດອອກ. ໂດຍ. ມັນເປັນເຊື້ອລາເນາະ. ໂດຍ. ອໍ ເຮົາກໍບໍ່ຮູ້ພີ່ນ້ອງເອີຍ ແລະ ເປັນຈັ່ງໃດອີກ ຈັ່ງວ່າກັບມາຫາກັນພໍ່ໃຫຍ່? ເວົ້າ ກັບມາຫາ. ໂດຍ ໂດຍ ເວົ້າໃຫ້ລູກຟັງເບິ່ງດູ. ມັນກໍ ແຕ່ກີ້ຫັ້ນ ຂະນ້ອຍເຂົາຢູ່ບ້ານ. ໂດຍ ໂດຍ. ເພິ່ນຢູ່ນາ ແລ້ວຂະນ້ອຍພັດມື້ໄປມື້ບໍ່ໄປ ຂະນ້ອຍກໍຢູ່ບ້ານ. ໂດຍ. ບໍ່ໄດ້ເປັນປາຫ່າງກັນດອກ. ອໍ. ຂະນ້ອຍໄປກ່ຽວຫຍ້າຢູ່ບ້ານ. ໂດຍ. ເພິ່ນໄປເຝົ້ານາ ອັນແບ້ງົວຢູ່ນາ. ໂດຍ. ພໍ່ມາຈັ່ງຊີ້ ພັດແລ່ນນຳຫຼັງພໍ່ກໍມາເລີຍ. ອໍ ເອີ. ແລ່ນນຳຫຼັງພໍ່ໃຫຍ່ບໍ່? ໂດຍ ມາເລີຍ. ມານຳກັນ. ໂອ້ ໂດຍ ໂດຍ ມານຳກັນ ບໍ່ໄດ້ແລ່ນເນາະ. ໄປ. ທຳເອົາໃໝ່ນີ້ແຫຼະ. ໂດຍ ໂດຍ. ເກົ່າທຳເອົາໃໝ່. ກໍມາສູ້ຊີວິດນຳກັນບາດນີ້. ໂດຍ. ໂອ້ ມາສູ້ຊີວິດນຳກັນ. ເຫັນໄດ້ ໂທດເດີ ລູກຂໍອະນຸຍາດຖາມ ລູກເຕົ້າພ້ອມຢູ່ບໍ່ໃຫ້ມາເຮັດແນວນີ້ນະ? ເຂົາກໍບໍ່ໄດ້ພ້ອມ. ບໍ່ພ້ອມໄດ້ ຫາກພໍ່ຊູຊີມາໄດ້. ບໍ່ໄດ້ພ້ອມ. ມາຍ້ອນບໍ່ຄົບນີ້ແຫຼະ. ເຂົາກໍໃຫ້ຢູ່ໃນເຮືອນຫັ້ນ ເຮົາໝົດຫງິດ ບໍ່ມີຫຍັງ ບໍ່ມີແນວກິນແນວຢາກລະໄປລູກເອີຍ. ໂດຍ ແລະລູກເຕົ້າບໍ່ໃຫ້ກິນບໍ່ ຈັ່ງວ່າບໍ່ມີແນວກິນແນວຢາກ? ກິນກະ ໃຫ້ກິນ ມັນຫາກບໍ່ອີ່ມບໍ່ເຕັມ ບໍ່ພຽງພໍຫັ້ນແຫຼະ ມັນຫຼາຍຄົນ. ໂດຍ ອໍ ແຕ່ລູກເຂົາກໍຍັງບໍ່ໄດ້ຢູ່ນຳ ໄປພຸ້ນຢູ່ພຸ້ນຢູ່ພີ້. ໂດຍ ໂດຍ ກໍຄືເພິ່ນກໍຫຼາຍຄົນເນາະ. ແມ່ນ. ເອົາງ່າຍໆຊະ ແບບວ່າກໍບໍ່ມີຄືກັນ. ກໍບໍ່ມີ ບໍ່ມີຄືກັນ. ຫາກິນໄປວັນໆ ແຕ່ລະມື້ກໍດີ. ແຕ່ບໍ່ມີໄຮ່ມີນາ. ເອົາ ບໍ່ມີໄຮ່ມີນາບໍ່ແມ່ໃຫຍ່? ບໍ່ມີໄຮ່ມີນາ. ບໍ່ມີຈັກໄຮ່ໄດ໋ນີ້. ໂອ້ ໄຮ່ໜຶ່ງກໍບໍ່ມີ. ໂດຍ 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 ເຄີຍກໍຂຶ້ນຕາແຂກພຸ້ນ ໄປສວນຢອກສວນຢາງ ໄປທົ່ວທີບເຂົາກໍດີ. ໂດຍ ຕະກ້າບໍ່ມີ ແມ່ກໍຊິງຸ້ຍງິໆ ແລ່ນມາເຖົ້ານີ້ ແລ່ນມາພີ້ ກໍບໍ່ມີຫຍັງ ກໍນ້ອຍກໍບໍ່ໄດ້ກິນຫຍັງ ບໍ່ໄດ້ຢູ່ຫຍັງລະ. ໂດຍ ໂດຍ ມາຢູ່ນີ້ດົນແລ້ວບໍ່? ຫາກໍມາ ຫາກໍໄດ້ 2 ອາທິດ. ຫາກໍໄດ້ສອງ ເອົ້າ ອາທິດນີ້ນະ ແລ້ວເງິນເພິ່ນຈ້າງແນວໃດ ເດືອນເທົ່າໃດ? ໂອ້ຍ ໃຫ້ມື້ໜຶ່ງ 30 ພັນ ມື້ໜຶ່ງ 30 ຕໍ່ຄົນບໍ່? ຕໍ່ຜູ້ໜຶ່ງ. ໂດຍ ໂດຍ 30 ພັນ ໂດຍ 30 ພັນນີ້ເຮົາຊື້ກິນເອງບໍ່ ຫຼືເພິ່ນມີເຂົ້າໃຫ້? ບໍ່ໄດ້ ຊື້ກິນເອງ ເຮົາໄດ້ ເຂົ້າເຮົາເອງໄດ້. ໂອ້ຍ ພີ່ນ້ອງເອີຍ ໄປຫາກິນແນວໃດລູກເອີຍ ມັນບໍ່ມີ ຈຳເປັນແລ້ວ ກະເທີນແລ້ວ. ຄ່າແຮງ 30 ພັນກີບ ພີ່ນ້ອງ. ແມ່ນ. 20 ບາດຕໍ່ 10 ພັນ ແມ່ນ 40 ບາດ 20 ພັນ 50 ບາດເນາະ. ໂດຍ. ຄ່າແຮງມື້ລະ 50 ບາດ 60 ບາດ ມື້ລະ 60 ບາດ. ເທົ່ານັ້ນລະ. ຄ່າແຮງເພິ່ນຈ້າງຜູ້ເຖົ້າບໍ່ນີ້ບໍ່? ຈ້າງຜູ້ເຖົ້າ. ເຖົ້າຄືກັນໝົດ. ໂດຍ ໂດຍ ໂດຍ. ປີກາຍນີ້ຄືກັນຊະ. ກໍຄືເງິນນີ້ເຮົາເບີກຄູ່ມື້ກໍໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້ ບໍ່ໄດ້ໄດ໋ ບໍ່ໄດ້. ເປັນເດືອນຄືກັນບໍ່ ຫຼືເປັນວີກ 15 ມື້ບໍ່? 15 ມື້ພຸ້ນແຫຼະ 15 ວັນພຸ້ນແຫຼະ. ໂດຍ ໂດຍ. ຈັ່ງໄດ້. ເມື່ອກ່ອນເຂົາເຈົ້າລົງຕະຫຼາດນີ້ກໍບໍ່ໄດ້ກິນຫຍັງ ແລ່ນໄປແລ່ນມາ ຕົບຫາກໍມາ ຊິໄປຢືມເງິນເພິ່ນກໍບັດ ຈົນວ່າບັດຂາດ ບັດສຸດທ້າຍມາເງິນເດືອນຊິບໍ່ຍັງ. ໂດຍ ເອົ້າ ຈຳເປັນ ມາຊິພໍກິນ ມາຊິພໍກິນ ກຸ້ມກິນບໍ່ລະ? ບໍ່ກຸ້ມແຫຼະ ແລ່ນໜ້າແລ່ນຫຼັງ ຜູ້ຂ້າຈຳເປັນແຫຼະ ມັນວຽກເບົາເດ້. ໂດຍ ກໍແມ່ນຢູ່ ວຽກເບົາເນາະ. ເບົາກໍພໍແຮງ ເຮົາເຖົ້າແລ້ວ ເຖົ້າ. ແມ່ນ ວຽກຜູ້ເຖົ້າວ່າຊັ້ນຊະເນາະ. ວຽກຜູ້ເຖົ້າ. ໂດຍ ແຕ່ລະມື້ນີ້ເຮັດຫຍັງແດ່ ເອົາ ພໍ່ໃຫຍ່ແມ່ໃຫຍ່? ມີແຕ່ອັນນີ້ແຫຼະນີ້ ໄລ່ງົວ ໄລ່ງົວກັບສັບອ້ອຍຂາວ. ໂອ້ ໄລ່ງົວພີ່ນ້ອງເອີຍ. ໂດຍ. ກໍວຽກເພິ່ນຄືໄລ່ງົວ ສັບອ້ອຍຂາວເນາະ. ໂດຍ. ບ່ອນໃດບໍ່ໄດ້ເຮັດຮົ້ວນຳບໍ່? ເຮັດໄດ້. ບ່ອນໃດມັນເປະມັນເພແລ້ວເຮັດແປງຫັ້ນນະ. ແປງໝົດແລ້ວ ແປງໄປນຳເນາະ. ແປງແລ້ວນີ້ງົວບໍ່ໄດ້ເຂົ້ານີ້ ຮັກສາແຕ່ຜັກຕູ ຢ້ານເຂົາເຈົ້າໄຂເຂົ້າ. ໂດຍ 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 ຕາມທີ່ເຮົາໄດ້ຍິນມາວ່າ ແມ່ໃຫຍ່ນີ້ລາວກະ ແລ້ວນາຍ ມື້ນີ້ພາກັນກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ໂອ້ຍ ແຈ່ວໝາກພິກ. ແຈ່ວໝາກພິກ. ໂດຍ. ມັນຊິບໍ່ພາກັນລົ້ມໃນອັນແປງອ້ອຍຊະບໍ່? ຈັ່ງວ່າແຫຼະ ມັນບໍ່ມີແລ້ວ. ແຈ່ວໝາກພິກລວກຜັກບົ້ງ ໄປ ພໍໄດ້ເປັນ ໄປນັ້ນແຫຼະ ເປັນແຮງ ພໍເປັນແຮງໃນກະໂຕນີ້ ພໍມີເຫື່ອມີແຮງເນາະ. ເຫື່ອມີແຮງ ກິນເປັນກິນເຂົ້າ ພໍມີແຮງຢືນແຮງຍ່າງເນາະ ແມ່ໃຫຍ່ເນາະ. ພໍໄດ້ມີແຮງຢືນແຮງຍ່າງ. ໂດຍ ພໍໄດ້ມີແຮງແບກສຽມສັບອ້ອຍຂາວນີ້ນະ. ແມ່ນແຫຼະ. ແມ່ນ. ໂອ້ ເຮັດຫຍັງເຄື່ອງກະຢາກຂາຍນຳ ມັນກະບໍ່ມີເງິນແຫຼະ ຢູ່ໆຊີ້ແຫຼະ. ໂດຍ ໂດຍ ໂດຍ. ຄັນເວົ້າແລ້ວກະພໍແຕ່ວ່າອືນນ້ຳລາຍເອົານີ້ຊື່ ແລ້ວກະພໍ. ຕະຫຼາດນີ້ຊິໄປຢູ່ບໍ່? ໂອ້ ໄປຢູ່ ຄັນຜູ້ຂ້າມີ ຜູ້ຂ້າບໍ່ມີເງິນ ຜູ້ຂ້າ ບໍ່ມີເງິນຫວາ? ໂດຍ. ໂອ້ ມື້ນີ້ເປັນວັນຕະຫຼາດນັດໃນໜ້າໂຮງງານເພິ່ນເດ້ເນາະ ຕະຫຼາດນັດໜ້າໂຮງງານນ້ຳຕານ. ມາສອງເຖົ້າ ໂອ້ຍ ລົດມາກະດຶງແຂນກັນແກ່ຂ້າມທາງ. ໂດຍ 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 ແກ່ມາ ບໍ່ໄດ້ປະ ຕະແລ່ນ ຕະແລ່ນ. ແຕ່ວ່າເຂົ້ານີ້ຊື້ກິນຄູ່ມື້ບໍ່ ຫຼືວ່າມັນເບິດແລ້ວ? ເຂົ້າຊື້ກິນ ຊື້ກິນໄດ້ຜູ້ຂ້າໄດ້. ແຕ່ມື້ມາທຳອິດເພິ່ນເອົາເງິນໃຫ້ 50 ພັນ ກໍໄປຊື້ເຂົ້າ ໄປຊື້ເຂົ້າມາມ້ຽນກິນແລ້ວ. ໃຜເອົາເງິນໃຫ້? ຫົວໜ້າ. ໂອ້ ຫົວໜ້າເພິ່ນເອົາເງິນໃຫ້ກ່ອນເນາະ. 50 ພັນ. ໂດຍ ໂດຍ ແລ້ວໄປຊື້ເຂົ້າ ຊື້ເຂົ້າມາມ້ຽນກິນ ກໍໄດ້ຫຼາຍມື້ເຕີບ. ໂດຍ ແລ້ວຂອງກິນນີ້ໄປຫາເອງບໍ່? ຂອງກິນໄປຫາ ເອີ ຫາເອງນີ້ແຫຼະ ກົ້ນປູກົ້ນນັ້ນແລ້ວ ພໍໄດ້ກິນ ຫາງົມໝາກຫອຍໝາກແຮກະປູປີກິນໄປ. ໂອ້ ຜັກຫຍ້າຂ້າຫຸ່ນແລ້ວລວກກິນໄປ ທຳມະຊາດ. ສະມາລຳບາກຕອນເຖົ້າແທ້ບາດນີ້ ທຸກຊ່ຳເຖົ້າພີ່ນ້ອງເອີຍ ຊ່ຳເຖົ້ານີ້ແຫຼະ. ອັນນີ້ເວົ້າແຕ່ເຮົາເນາະ ຄັນວ່າລູກກະບັດຄອບຄົວເຂົາ. ໂດຍ ໂດຍ ອັນນີ້ເວົ້າແຕ່ເຮົາໄດ໋ ໃຜຊິມອງວ່າແນວໃດກໍຕາມເນາະ ເຮົາເວົ້າແຕ່ເຮົາອັນນີ້ ແທນທີ່ເນາະ ອັນນີ້ກໍຕ້ອງເຂົ້າໃຈນຳກັນເນາະພີ່ນ້ອງເນາະ ບາງທີຄອບຄົວເຮົານີ້ມັນຂາດເຂີນເນາະ ທຸກຍາກປະມານນີ້ນະ ແລະມັນຫຼີກລ່ຽງບໍ່ໄດ້ພີ່ນ້ອງເອີຍ ອັນນີ້ເນາະ. ແມ່ນ ໂຕນີ້ຫຼີກລ່ຽງບໍ່ໄດ້ ກໍຄືແທນທີ່ເຖົ້າຊ່ຳນີ້ແລ້ວ ຊິໄດ້ຢູ່ນຳລູກນຳຫຼານ ລູກຫຼານຊິໄດ້ເບິ່ງໄດ້ແຍງ ແມ່ນ ເນາະແມ່ໃຫຍ່ເນາະ. ແມ່ນ ແມ່ນ. ອັນນີ້ຕາມຫຼັກຄວາມເປັນຈິງເນາະ ແຕ່ວ່າ ກໍຄືຢ່າງທີ່ຮູ້ກັນ ແບບວ່າຄອບຄົວກໍທຸກຍາກຫັ້ນນະ ເນາະ ລູກຫຼານກໍແບບວ່າ ຫາເຊົ້າກິນ ຫາເຊົ້າກິນຄ່ຳຄືກັນ ພີ່ນ້ອງເອີຍ ບາດນີ້ເນາະ. ບາດນີ້ລູກຫຼານກໍມີຄອບມີຄົວ ມີລູກມີຫຼານ ວ່າຊັ້ນຊະ. ລູກເຂົາກໍຫຼາຍແລ້ວ. ແມ່ນ. ຈັກຊິລ້ຽງ ແມ່ ມີໃຜຢູ່ເຮືອນ ໄປຄ່ຳມາອັດປະຕູໄວ້ ໄປພໍໃຜພໍມັນຫາກິນ. ມີແຕ່ຜູ້ຫາຢູ່ຫາກິນຄືກັນອີກ. ຫາກິນໄປ ແມ່ນ ໄປແບບກັບໄກ່ ໄປໃຜຄົນລະ ໂອ້ ຄ່ຳຈັ່ງເຫັນເຮືອນ ເຫັນເຮືອນ ຄ່ຳມາແລ້ວເຫັນເຮືອນ ແບບກັບໄກ່ ພີ່ນ້ອງເອີຍ. ແບບກັບໄກ່ໄປນີ້ແຫຼະ. ໂດຍ ໂດຍ ຫາ ໂດຍ ສະໄປສະມານຳຫັ້ນແຫຼະ. ໃຜວ່າຮັ່ງກໍຢາກ ຂະນ້ອຍທຸກ ທຸກເບິດເທົ່ານັ້ນ. ທຸກມາແຕ່ໃດບໍ່ແມ່ໃຫຍ່? ທຸກມາແຕ່ໃດ? ຕັ້ງແຕ່ເກີດມາ. ທຸກແຕ່ມື້ເກີດ. ແຕ່ເກີດ ຄັນວ່າແຕ່ເກີດເປັນຄົນມາ ໂດຍ ໂດຍ ບໍ່ມີຫຍັງເລີຍນະ. ດຽວລູກຂໍອະນຸຍາດຖາມແມ່ໃຫຍ່ສອນເນາະ ແມ່ໃຫຍ່ສອນມີລູກຈັກຄົນ? ແມ່ໃຫຍ່ສອນມີລູກສີ່ຄົນ. ສີ່ຄົນ. ຢູ່ກຸງເທບກຸງໄທກໍບໍ່ເຫັນໜ້າເຫັນຕາ ຜູ້ຢູ່ວຽງກໍວ່າ ເຂົາວ່າຮັ່ງມີທີ່ໃດກໍບໍ່ເຫັນໜ້າເຫັນຕາ. ບໍ່ໄດ້ຕິດຕໍ່ມາເລີຍ. ບໍ່ຕິດຕໍ່ມາເລີຍ. ຄັນເທີມາ ລູກເຂີຍຫັ້ນ ແມ່ເອີຍ ຂໍຄຳແດ່ ຂໍທອງແດ່. ອ້າວ. ຂະນ້ອຍຈົນວ່າ ໂອ້ຍ ມຶງຈະເອົາໄປຂໍນີ້ບໍ່ ນຳກູນີ້ບໍ່ ມາເອົາຊະ ຈັ່ງຊັ້ນຈັ່ງຊີ້ ຂະນ້ອຍເວົ້າໄປໝົດແຫຼະ. ໂດຍ ໂດຍ ລູກເຂີຍຢູ່ໃສ? ລູກເຂີຍແຕ່ວຽງພຸ້ນບໍ່? ຢູ່ວຽງ. ໂທມານະບໍ່? ໂທມາ ເຮົາຂໍຄຳແດ່ແມ່ເອີຍ ຂໍທອງແດ່ນຳເຈົ້າຫັ້ນ ເຈົ້າຫັ້ນມີ ເຈົ້າຮັ່ງ ເຈົ້າມີ ເຂົາເວົ້າໃສ່ຫັ້ນ. ໂອ້ ເວົ້າປະຊົດປະຊັນໃສ່ບໍ່ຈັກເນາະ. ຮ້າຍເຂົາລະ ດ່າເຂົາລະ ບໍ່ ໂດຍ ໂດຍ ເຂົາລະ. ແລະລູກສາວໂທມາຢູ່ບໍ່? ລູກສາວກໍໂທມາຢູ່ ເຂົາກໍດີ. ແລະມີອີ່ຫຼີບໍ່? ວ່າຮັ່ງມີເປັນດີອີ່ຫຼີບໍ່? ບໍ່ ຂະນ້ອຍບໍ່ເຄີຍມີ. ບໍ່ແລະ ທີ່ວ່າລູກຢູ່ວຽງຫັ້ນນະ. ມີຢູ່ ເຂົາຫັ້ນມີທຳມະດາ ມີ. ໂດຍ ໂດຍ ເຮືອນຊານ ເພິ່ນກໍຫຼັງບັກໃຫຍ່. ໂດຍ ຜູ້ຢູ່ ບໍ່ເຄີຍວ່າ ແຕ່ຢູ່ກຸງເທບກຸງໄທເຂົາຍັງຝາກເງິນມາໃຫ້ແມ່ ອັນນີ້ກີບໜຶ່ງກໍບໍ່ໄດ້ຝາກ ບໍ່ແມ່ນອິນທາລູກ. ໂດຍ ເຮົາແຄ່ເວົ້າຄວາມຈິງສູ່ກັນຟັງເນາະ. ຄວາມຈິງສູ່ຟັງ. ໂດຍ ແມ່ນ ກໍຄືສົມມຸດວ່າ ກ້ອນເລືອດແທ້ໆ ຝາກມາໃຫ້ແມ່ແດ່ ແສນໜຶ່ງ ສອງແສນ ກໍຍັງມີກຳລັງໃຈ. ໂດຍ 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 ແມ່ນນັ້ນແຫຼະເນາະ. ເບິ່ງລູກເຂົາໄດ້ນັ່ງເຕັມເຮືອນແຫຼະ ລູກຫັ້ນ. ແມ່ນ ບໍ່ໄດ້ໃຜມີ ບໍ່ເຄີຍຝາກເງິນມາໃຫ້ແມ່. ໂອ້ ແມ່ກໍເວົ້າຊ້ຳຕາຍ ຈັກຕາຍມື້ໃດແມ່ກໍບໍ່ຮູ້. ໂດຍ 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 ໂດຍ. ຫາຫຼິ້ນຫຍ້າຫຼິ້ນຍຸ ຫຼິ້ນຕອກຫຼິ້ນຕອງໄປນີ້ລະ. ອັນນີ້ ພາສາຜູ້ເຖົ້າເວີຍ. ອັນນີ້ຄືເພິ່ນເວົ້າຄວາມຈິງສູ່ຟັງເນາະ ພີ່ນ້ອງເນາະ. ໂອ້ ຜູ້ຢູ່ກຸງເທບກໍມີເນາະ ຜູ້ຢູ່ວຽງກໍມີ. ວຽງກໍມີ ຢູ່ເມືອງວິລະກໍມີ ບໍ່ແມ່ນນ້ອຍໆ ລູກຫັ້ນ. ໂດຍ ຢູ່ເຊກອງກໍມີ. ຄົບສີ່ຄົນແລ້ວໄດ໋ແມ່ໃຫຍ່. ແມ່ນ ຄົບສີ່ຄົນແລ້ວ. ໂອ້ ຢູ່ໃນບ້ານນີ້ມີບໍ່? ມີຜູ້ໜຶ່ງ. ໂດຍ ໂດຍ. ມີກໍທຸກ ບໍ່ມີໄຮ່ມີນາ ແມ່ເຂົາວ່າແມ່ພາທຸກ ແມ່ກໍທຸກ ແລະແມ່ກໍບໍ່ມີ. ລູກບໍ່ໄດ້ຮ້າຍແມ່ບໍ່ ວ່າເຈົ້າຮັກພາເຮົາທຸກແນວນີ້ນະ ປະມານ ແລ້ວຫັ້ນນະ ເຂົາກໍວ່າຢູ່ຫັ້ນລະ. ໂອ້ ແມ່ພາທຸກ ທຸກ. ໂດຍ ໂດຍ ໂດຍ. ມີລົດຈັກຄັນທີ່ເຂົ້າແຕ່ແລງ. ໂອ້ ຈະຖາມເພິ່ນອີ່ຫຍັງບໍ່? ໂອ້ ກໍຄື ໂອ້ ໜັກອົກໜັກໃຈນະແມ່ໃຫຍ່ສອນນີ້ເນາະ. ໂດຍ ໂດຍ ດຽວຕອນແລງນີ້ຊິກິນເຂົ້າກັນກັບຫຍັງ? ບໍ່ມີຫຍັງແຫຼະ. ບໍ່ມີບໍ່? ບໍ່ມີ. ບໍ່ມີບໍ່? ກິນຜັກບົ້ງ. ບໍ່ມີເນາະ. ໂອ້ຍ ດຽວລູກຊິເອົາເງິນໃຫ້ແຫຼະ ໄປຊື້ກິນເດີ ຢູ່ຕະຫຼາດເດີ ຕອນແລງເດີ. ມັນຈຸບຫຍັງກໍໃຫ້ຊື້ກິນເດີ ຈຸບປາທູໂຕໜຶ່ງກໍໃຫ້ຊື້ກິນ ຈຸບຊີ້ນໝູໂລໜຶ່ງກໍໃຫ້ຊື້ກິນເນາະ. ອັນນີ້ເວົ້າບອກເພິ່ນ ພີ່ນ້ອງເອີຍ ເວົ້າຈຸບປາທູໂຕໜຶ່ງວ່າຊັ້ນເນາະ ແຕ່ເວົ້າອັນນີ້ ເວົ້າແຊວເວົ້າຫົວກັບເພິ່ນເນາະ ເວົ້າແຊວເວົ້າຫົວກັບເພິ່ນ. ເຮົາຊິໃຫ້ເງິນເພິ່ນນີ້ 50 ພັນເນາະ. ເອົາແມ່ໃຫຍ່ 50 ພັນເດີ ກະເຈົ້າໄປຊື້ກິນນຳກັນນັ້ນແຫຼະ ກັບຜົວເຈົ້າຫັ້ນເນາະ. ຊິຈຸບຫຍັງກະຊື້ກິນ ວ່າຊັ້ນຊະ. ກະລູກກະຊ່ອຍໄດ້ຊ່ຳນັ້ນລະ. ຖ້າເກີດວ່າທາງຜູ້ຫຼັກຜູ້ໃຫຍ່ເນາະ ຜູ້ໃດທີ່ວ່າເບິ່ງວ່າຊົມຄລິບຢູ່ກະ ຖ້າວ່າຢາກຊ່ວຍເຫຼືອເພິ່ນກະຕິດຕໍ່ມາໃຕ້ຄອມເມັນນີ້ແຫຼະ ພີ່ນ້ອງເອີຍເນາະ ຫຼືວ່າຕິດຕໍ່ມາທາງເຟສທາງລາຍເຮົາເນາະ ຂຶ້ນໄວ້ໃນໜ້າຈໍນີ້ແຫຼະເນາະ. ສົງສານລາວກໍຄືວ່າແຫຼະ ມີລູກຫຼາຍຄົນກໍຊ້ຳບໍ່ມີ. ອັນນີ້ເວົ້າເລື່ອງຈິງເດ້ ຄືເວົ້າເລື່ອງຈິງ ອັນນີ້ກໍດີ. ຫຼືບາງທີເຮົາມາສຳພາດເພິ່ນນີ້ ເຈົ້າວ່າລູກເພິ່ນຊິເຫັນບໍ່ຈັກ? ໜ້າຊິເຫັນແມ່ວ່າ ໂອ້ ນີ້ແມ່ກູບໍ່ ຈັ່ງຊັ້ນຈັ່ງຊີ້ນະ. ຕາມເຂົາ. ໂດຍ ໂດຍ. ມີແຕ່ອີ່ນະ. ໂດຍ ໂດຍ ບາງທີເພິ່ນຊິເຫັນລະ ເພິ່ນເຫັນເພິ່ນກໍຊິວ່າ ມີຫຍັງຢາກຝາກເຖິງລູກບໍ່ແມ່ໃຫຍ່? ບາງທີລູກສາວ ຫຼືວ່າລູກຊາຍເຈົ້າເບິ່ງຢູ່ວ່າ ມີຫຍັງຊິຝາກເຖິງລູກບໍ່? ລອງເວົ້າເບິ່ງດູ. ແມ່ນຫຍັງແມ່ກະບໍ່ມີ ເວົ້າພື້ນເວົ້າບໍ່ມີ ກະແມ່ກະບໍ່ໄດ້ປະໝາດແນວໃດ. ໂດຍ ໂດຍ ເວົ້າພື້ນຈິງມັນບໍ່ມີ. ໂດຍ ນ້ອຍກະບໍ່ໄດ້ປະໝາດ ເບິ່ງແນວນັ້ນແນວນີ້. ສິ່ງແລກແລ້ວຄືໄຮ່ນາຕາກ້າແມ່ບໍ່ມີເນາະ. ແມ່ບໍ່ມີ ຊິລ້ຽງລູກເດ້. ໂດຍ ລູກເຂີຍເວົ້າກະແມ່ນຄວາມລູກເຂີຍ ລູກສາວເວົ້າກະແມ່ນຄວາມລູກສາວ. ແມ່ນ. ເຮົາບໍ່ມີມູນໃຫ້ເຂົາເຮັດເດ້. ແມ່ນໆ ໆ ເຂົາຫາກິນຈະພໍ ເຈົ້າຫາກິນໄດ້ກະຫາ ບໍ່ຫາກິນບໍ່ໄດ້ລະກະແລ້ວແຕ່ ຄັນຫາຢູ່ເຮືອນເຈົ້າບໍ່ໄປຢູ່ ໄດ້ຢູ່ກະຢູ່ ກະພໍໄດ້ກິນ. ໂອ້ ກະຄືເອົາງ່າຍໆນີ້ ບາງທີນີ້ລູກເພິ່ນກະຊິນ້ອຍໃຈບໍ່ຈັກແຫຼະ ແບບວ່າແມ່ບໍ່ມີ ບໍ່ໄດ້ນ້ອຍໃຈບໍ່ ຢ່າວ່າແມ່ບໍ່ມີແນວນີ້ນະ ແລະລູກກະພອຍທຸກໄປນຳແນວນີ້. ບໍ່ ເຂົາບໍ່ໄດ້ຄອຍ ບໍ່ໄດ້ຍ່ຽວ. ໂດຍ ກະບາງທີລູກບາງຄົນເຂົາກະວ່າ ເອົ້າ ພໍ່ແມ່ເຮົາຄືບໍ່ມີມູນມີມັງໃຫ້ນີ້ນະ ປະມານນີ້ ແບບວ່າ ເລື່ອງນັ້ນຫັ້ນມັນຄິດຢູ່ແລ້ວ. ໂດຍ ແບບວ່າເອົາໄວ້ໃຫ້ລູກຕັ້ງຕົນຕັ້ງໂຕຫັ້ນນະ ແມ່ໃຫຍ່ ປະມານນີ້ຫັ້ນນະ. ມີແນວຕັ້ງແລ້ວ ຈາກທີ່ແມ່ນີ້ສ້າງມາ ແບບວ່າໃຫ້ແຂນໃຫ້ຂາໃຫ້ມືໃຫ້ຫຍັງເຂົ້າມາຫັ້ນນະເນາະ ແລະຢາກມີມູນອີກໄວ້ຕັ້ງຕົນຕັ້ງໂຕແນວນີ້ນະ ປະມານນີ້ນະ. ບາງຄົນກະຊິຄິດຈັ່ງຊັ້ນເນາະ ແຕ່ວ່າບໍ່ໃຫ້ຄິດເດີພີ່ນ້ອງເດີ ອັນນີ້ເນາະ ບໍ່ໃຫ້ຄິດເນາະ ສຳລັບວ່າຜູ້ໃດທີ່ເບິ່ງຄລິບເຮົາຢູ່ເນາະ ບໍ່ໃຫ້ຄິດ ກະຄືເຮົາເກີດໄດ້ໃຫຍ່ມານີ້ກະ ເພິ່ນໃຫ້ເຮົາເກີດໄດ້ໃຫຍ່ມານີ້ກະ ເປັນບຸນເປັນກຸສົນແລ້ວເນາະ ມີແຕ່ໃຫ້ເຮົານີ້ເຮັດເອງ ສ້າງເອງ ຫາເອງຫັ້ນແຫຼະ ວ່າຊັ້ນຊະ. ຫາກິນບໍ່ໄດ້ ເນາະ ຫາກິນໄປ. ໂດຍ ເຮືອນຊານກະບໍ່ມີ ຕະປອດ. ເຮືອນເຈົ້າກະບໍ່ມີບໍ່? ເຮືອນນ້ອຍໆ ເຮືອນຕູ້. ຢູ່ໃນໃສເຮືອນນະ? ຕ່ຳໆ ອັນນີ້ ເຕ້ຍໆ ກັບຂີ້ດິນນັ້ນ ໃກ້ໆ ວິດຂີ້ເຂົາ ກາງ ກະແບບ ມີເຮືອນ ເຮືອນດິນສາມຫຼັງ ມັນຢູ່ເຮືອນນ້ອຍທາງກາງ. ໂດຍ ເຮືອນເຈົ້າເລີຍແມ່ນຢູ່ກາງໝູ່ນະ? ກາງນະ ຫຼັງຕ່ຳໆ ໄດ້ຫັ້ນໃນບ້ານມາ ລອດເຂົາກະບໍ່ລົ້ມດອກ. ຢູ່ຝັ່ງດຽວກັບອັນ ແຕ່ວ່າຕອນນີ້ນະມີຄົນຢູ່ບໍ່? ບໍ່ ບໍ່ມີໃຜຢູ່. ຄືເຈົ້າອອກມາແລ້ວບໍ່ມີໃຜຢູ່ເລີຍ? ບໍ່ມີໃຜຢູ່. ບໍ່ມີ ເປັນເຮືອນຮະ. ໂດຍ ຢາກຫັກຢາກເພແລ້ວ ລົມພັດຫຍ້າ ຫຍ້າກະຂາດກະແຫ້ງ. ໂອ້ ຂາດແຕ່ດົນແລ້ວ. ໂດຍ ກະໄວ້ມື້ໜ້າມື້ໃນພຸ້ນແຫຼະ ຖ້າເກີດວ່າເຮົາໄດ້ເຂົ້າໄປອີກ ເຮົາກະ ບາງທີເພິ່ນກັບໄປຢູ່ເຮືອນນີ້ນະ ພີ່ນ້ອງອາດຈະໄດ້ເຫັນນຳກັນເນາະ ວ່າເຮືອນແມ່ໃຫຍ່ສອນຢູ່ຫັ້ນ ວ່າຊັ້ນຊະ. ນ້ອຍກະໄປຢູ່ ວັນທິດວັນຈັນວັນຫຍັງກະນ້ອຍ ສອງສາມມື້ທ່ຽວເມືອ. ໂດຍ ໂອເຄພີ່ນ້ອງ ເພາະວ່ານີ້ມາຖ່າຍໃນນີ້ມັນກະຊິສຽງດັງແດ່ຈັກໜ່ອຍ ເພາະວ່າເຂົາເຈົ້າມາເວົ້າວຽກເວົ້າຫຍັງເຂົາເຈົ້ານີ້ເນາະ. ບໍ່ເປັນຫຍັງດອກ. ໂອເຄ ບໍ່ ບາງທີສຽງມັນຊິເຂົ້າອັນນີ້ນະ ແມ່ໃຫຍ່ ເຂົ້າໃນຄລິບເຮົານະ. ໂດຍ ໂອເຄເດີພີ່ນ້ອງເດີເນາະ ເຮົາກະຊິລົບກວນພໍ່ໃຫຍ່ສອນກັບ ແມ່ໃຫຍ່ສອນກັບພໍ່ໃຫຍ່ຫຍັງເກາະ? ພໍ່ໃຫຍ່ພອນເນາະ. ໂອ້ ສຳພໍເນາະ ສອນກັບພອນເພິ່ນຈະໄປນຳກັນພີ່ນ້ອງເອີຍເນາະ. ມາໃຊ້ຊີວິດນຳກັນບັ້ນປາຍວ່າເນາະ ສອງເຖົ້າພີ່ນ້ອງເອີຍ ມີຫຍັງກະກິນໄປນຳກັນ ສູ້ໄປນຳກັນ ອົດກະອົດໄປນຳກັນ ອີ່ມກະອີ່ມໄປນຳກັນເນາະ ກິນຜັກກິນຫຍ້າກະກິນໄປນຳກັນ ກິນແຈ່ວກິນຈຸກະກິນໄປນຳກັນຫັ້ນນະເນາະ ແລະກິນຊີ້ນກິນປາກະກິນນຳກັນ. ກະຄືບໍ່ເຄີຍມີລູກນຳກັນເນາະ? ບໍ່ໄດ້ ບໍ່ມີໄດ້. ໂອ້ ໂດຍ ມາຢູ່ນຳກັນນີ້ດົນແລ້ວບໍ່? ດົນເຕີບແລ້ວ. ໂອ້ 20 ປາຍປີ. 20 ປາຍປີ. ແມ່ນ. ແຕ່ວ່າບໍ່ມີລູກເນາະ? ໂອ້ ມີແຕ່ລູກ ມີແຕ່ ລູກຜົວເກົ່າຢູ່ຄົນພຸ້ນ. ໂດຍ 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 ເມືອງວິລະ. ໂອ້ ເພິ່ນມາຢູ່ນຳກັນ 20 ປາຍປີພີ່ນ້ອງເອີຍ. ໂດຍ ສຸດທ້າຍກະບໍ່ມີຫຍັງຫຼາຍເນາະ ກະເຮົາກະຂໍອວຍພອນໃຫ້ພໍ່ໃຫຍ່ ອັນນ່າ ສົມພອນກັບອັນແມ່ໃຫຍ່ສອນເນາະ ຢູ່ດີມີແຮງ ສຸຂະພາບເຂັ້ມແຂງເດີເນາະ ຢູ່ເປັນຮົ່ມໂພຮົ່ມໄຊນຳລູກຫຼານ ແລ້ວກະຂໍອວຍພອນໃຫ້ທັງຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢູ່ດີມີແຮງຄືກັນ ແລ້ວກະໃຫ້ເພິ່ນອຸປະຖຳຄ້ຳຊູເນາະ ໃຫ້ເພິ່ນເຫັນໃຈແດ່ເດີພີ່ນ້ອງເອີຍ ຊ່ວຍໆແມ່ໃຫຍ່ກັບອັນພໍ່ໃຫຍ່ແດ່. ຄິດເບິ່ງວ່າຄ່າຈ້າງວັນລະ 30,000 ກີບ ພີ່ນ້ອງເອີຍ ວັນລະ 60 ບາດ ພີ່ນ້ອງເນາະ ບັດຊື້ກິນເອງເບິດຫັ້ນນະເນາະ ຕ່າງແຕ່ວ່າເຂົາມີບ່ອນນອນໃຫ້ຢູ່ເນາະ ແຄ່ນັ້ນເນາະ. ເອີ ເຂົາເຈົ້າມີບ່ອນນອນ. ໂດຍ ໂດຍ ໂອ້ ມີໄຟມີນ້ຳ. ໂດຍ ໃຊ່. ໂອເຄພີ່ນ້ອງເອີຍເນາະ ໄວ້ພົບກັນໃໝ່ຄລິບໜ້າເດີ. ໄປແລ້ວ ສະບາຍດີພໍ່ໃຫຍ່ແມ່ໃຫຍ່ ສະບາຍດີ. ໂດຍ.